ປ້າແອ ເຮັດພຽງອັນນີ້. ໂອ້ຍ ຮະ ເຫຍື່ອ ອະນາໄມ ອະນາໄມ. ປາດໂຕ ມາຫຍັງເຮັດຫຍັງປົກໆເປັກໆຢູ່ອັນນີ້ ເຮີ ໄດ້ຫຼັກຫຍັງຄືມາຕັ້ງກະດູກເກເດຢູ່ນີ້ອັນນີ້? ຫຼັກຮົ້ວ. ເອົາມາແຕ່ໃສອັນນີ້? ມາແຕ່ໃນເມືອງພຸ້ນແລ້ວ. ໃຜເອົາມາໃຫ້ອັນນີ້? ບໍ່ ສາວກຶມ ປາດໂຕ ສາວກຶມ ສາວກຶມລາວໃສ່ລົດກະບະລາວບໍ່ມານະນີ້ນະ? ບໍ່ແລ້ວ. ບໍ່ແມ່ນ ລາວຊື້ມາບໍ່? ລາວຊື້ເອົາແລ້ວເຂົາມາສົ່ງ. ລາວຊື້ແລ້ວເຂົາມາສົ່ງ ພີ່ນ້ອງເອີຍ. ເຖົ້າແລ້ວກໍພຽງບັດດຸແທ້ອັນນີ້ ຂະໜາດວ່າປວດແຂ້ງປວດຂາເດ້ນີ້ເນາະ. ແມ່ນ. ທຸກຄົນເອີຍເນາະ ຍັງໄຄກວ່າຜູ້ນ້ອຍຜູ້ໜຸ່ມບາງຄົນຢູ່ເດ້ນີ້. ເຖົ້າແລ້ວກໍຍັງດຸຢູ່ອັນນີ້. ແມ່ນຫຍັງຍໍຂຶ້ນມາອີຫຍັງອັນນີ້ ປູນນີ້? ເອົາ ເພິ່ນຊື້ມາແຕ່ວານນີ້ ເພິ່ນຢ້ານມັນຄົນຫ້ຳເດ້ ເຮືອນຢູ່ຫັ້ນຫັກເດ້. ເຮືອນຫັກ. ເອົາປູນຂຶ້ນມາວານນີ້ຫັກ ເອົ້າ. ໂຊກຫຼົ່ນທັບຈົນເຮືອນຫັກ. ຢ້ານມັນຖືກຝົນສ່ຳໃດ ເອົາມາໄວ້ປັນແຮງຈົນເຮືອນຫັກ. ໂດຍ ແມ່ນ. ເຈົ້າຖາມຫຍັງບໍ່ວຽງກິນນີ້ ເຈົ້າວ່າຈັ່ງໃດຕິ? ເຈົ້າເບິ່ງແລ້ວເຈົ້າວ່າຈັ່ງໃດ ຈະແຕກຕ່າງຫຍັງຢູ່ບໍ່ເຈົ້າວ່າ? ໂອ້ ຄືວ່າສວຍຂຶ້ນເນາະ. ຂອບໃຈເດີບ່າວ. ກະຊຸມື້ນີ້ກະແຂງແຮງເລີຍເນາະ ເຮັດໄຮ່ເຮັດນາປົກກະຕິ. ກະບໍ່ໄດ້ໃຫ້ເພິ່ນເຮັດດອກ. ໂອ້ ມີແຕ່ໃຫ້ເພິ່ນເຮັດກັບເຂົ້າ ໄວ້ໃຫ້ກິນລະ. ໂອ້ ເຮັດແນວຢູ່ແນວກິນ. ແມ່ນ. ເບິ່ງວຽກເບົາໆເນາະ. ແມ່ນ. ບັດລົດໄຖເດ້ ລົດໄຖໃໝ່ໃຊ້ງານຄັກຢູ່ບໍ່? ຄັກ. ບໍ່ໄດ້ສໍ້ ບໍ່ໄດ້ສໍ້ເນາະ. ໂດຍ. ໃຊ້ນີ້ແຫຼະພີ່ນ້ອງ ຄົນດຸຄົນໝັ່ນ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີທຸກຄົນເດີເນາະ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ ຖືວ່າພົບພໍ້ກັບຕຸສິດປັນສຸກທຸກຄົນເລີຍເນາະ. ໂອ້ຍ ທຸກຄົນເອີຍ ວິວທຳມະຊາດສວຍງາມເນາະ ມີໜອງນ້ຳອີກ. ໂອ້ ໜອງສະທຸກຄົນເລີຍເນາະ. ພີ່ນ້ອງ ດຽວຕຸສິດຈະກັບກ້ອງຫຼັງໃຫ້ເບິ່ງເດີ ວ່າຕຸສິດຢູ່ໃສພີ່ນ້ອງ ແຕ່ວ່າບອກໄດ້ເລີຍວ່າສວຍງາມຂະໜາດ ວິວທາງຫຼັງນີ້. ເອົ້າ ພີ່ນ້ອງເອີຍເນາະ ນີ້ ກັບກ້ອງຫຼັງມາກະ ຕອນນີ້ຕຸສິດກະຖືວ່າໄດ້ເຂົ້າມາຢ້ຽມຢາມຖາມຂ່າວເບິ່ງທາງບ້ານທາງເຮືອນຂອງສາວຈ້ອຍ ພີ່ນ້ອງເອີຍເນາະ. ປ້າ ມາບັດນີ້ແມ່ນຫຍັງເຮີ້ຍອັນນີ້? ປາໂທ້ ຖືວ່າຄືເຫັນຫຼັກຮົ້ວອັນນີ້ເນາະ. ໂອ້ ປາໂທ້ ທາງອັນປ້າແອ ຫຼືວ່າແມ່ເຖົ້າແອເພິ່ນກະ ໂອ້ ອະນາໄມເຮືອນເພິ່ນບໍອັນນີ້? ສະບາຍດີ ສະບາຍດີປ້າແອ ສະບາຍດີ ເຮັດພຽງອັນນີ້? ໂອ້ຍ ຮະ ເຫຍື່ອ ອະນາໄມ ອະນາໄມ. ປາໂທ້ ມາຫຍັງເຮັດຫຍັງປົກໆເປັກໆຢູ່ອັນນີ້? ເຮີ ໄດ້ຫຼັກຫຍັງຄືມາຕັ້ງກະດູກເກເດຢູ່ນີ້ອັນນີ້? ຫຼັກຮົ້ວ. ເອົາມາແຕ່ໃສອັນນີ້? ມາແຕ່ໃນເມືອງພຸ້ນແລ້ວ. ໃຜເອົາມາໃຫ້ອັນນີ້? ບໍ່ ສາວກຶມ ປາໂທ້ ສາວກຶມ ສາວກຶມລາວໃສ່ລົດກະບະລາວບໍ່ມານະນີ້ນະ? ບໍ່ແລ້ວ. ບໍ່ແມ່ນ ລາວຊື້ມາບໍ່? ລາວຊື້ເອົາແລ້ວເຂົາມາສົ່ງ. ລາວຊື້ແລ້ວເຂົາມາສົ່ງ ພີ່ນ້ອງເອີຍ. ເຖົ້າແລ້ວກໍພຽງບັດດຸແທ້ອັນນີ້ ຂະໜາດວ່າປວດແຂ້ງປວດຂາເດ້ນີ້ເນາະ. ແມ່ນ. ເອີ ທຸກຄົນເອີຍເນາະ ຍັງໄຄກວ່າຜູ້ນ້ອຍຜູ້ໜຸ່ມບາງຄົນຢູ່ໄດ໋ນີ້. ເອີ ເຖົ້າແລ້ວກໍຍັງດຸຢູ່ອັນນີ້. ປາດເຕີໂອ້ ສະອາດສະອ້າງເດ້ພີ່ນ້ອງເອີຍ ນີ້ນະເນາະ. ແລ້ວກໍຄ່ອຍເກັບກວາດ ຄືວ່າແຫຼະ ເຮືອນມັນຍັງບໍ່ມີຮົ້ວມີຮາວເນາະ ປ້າເນາະ. ລົມພັດລົມຫຍັງມາ ບໍ່ມີລົມພັດລົມ ເອີ ຄັນວ່າມີຕາໜ່າງແບບນີ້ ຕາໜ່າງແບບນີ້ ຄັນວ່າລົມພັດຖົງຢອກຖົງຢາງມາ ມັນກໍຄ້າງໄວ້ເດ້. ຄ້າງຮົ້ວພຸ້ນແຫຼະ. ມັນກໍຄ້າງໄວ້ຢູ່ຮົ້ວເນາະ ປ້າເນາະ. ແມ່ນ. ໂອ້ ດີໃຈຢູ່ບໍ່? ດີໃຈໄດ໋. ປາດ ດີໃຈ ເທີ ມີຄົນມາຖ່າຍຄລິບຖ່າຍຫຍັງກໍດີໃຈ. ໃຫ້ມາຖ່າຍຢູ່ບໍ່? ໃຫ້ມາຖ່າຍຢູ່ບໍ່? ໃຫ້ມາຖ່າຍຢູ່. ເອີ ເຈົ້າບັກບວບອັນນີ້ກິນດອກ ດອກມັນ. ອັນລູກສາວເດ້ ເປັນໄດ້ອາການດີຂຶ້ນຢູ່ບໍ່? ໄຄແນ່ຢູ່ໄດ໋. ໄຄຂຶ້ນຢູ່ບໍ່? ແມ່ນ. ຖ້າມີຄົນມາຫາຫຼາຍນີ້. ແມ່ນ. ເພິ່ນແປງເພດ ເຊົາກຶມຍ້ອງເພິ່ນມື້ເຊົ້າ. ເອົາເລີຍ ຊິເອົາຜົວເບຍບັດນີ້ເນາະ. ເອີ ທີມງານມາແຕ່ໃສນີ້ ເຮັດໃຫ້ອັນນີ້? ສາວກຶມເປັນຄົນຫາມາບໍ່? ແມ່ນ ສາວກຶມຫາມາ. ເອີ ເບິ່ງ ຂ້ອຍໄປເບິ່ງກ່ອນເດີວ່າຜູ້ໃດມາແຕ່ໃສເນາະ. ແມ່ນ. ຄົນມາແຕ່ທາງໃດ ບ້ານເມືອງໃດ ອັນນີ້ມາເຮັດອັນນີ້ບໍ່? ຮະ ສະບາຍດີເດີ. ໂອ້ຍ ຈະໄດ້ວ່າຜູ້ໃດ. ໂອ້ຍ ຄົນບ້ານໂຄກເຮົານີ້ ອັນນີ້ພີ່ນ້ອງເອີຍ ພໍ່ຂອງສາວບົວ ອັນນີ້ກັບຜົວຂອງສາວບົວ ອັນນີ້ກໍໄດ້. ໂອ້ຍ ເຈົ້າ ສະບາຍດີ. ໂອ້ຍ ປົກໆເປັກໆຢູ່ນີ້ ກໍໄດ້ວ່າຜູ້ໃດ. ອັນນັ້ນກະບ່າວໄປສັ່ງເກາະ ອັນນະ ວັນດີ ບ່າວວັນດີ. ອັນນີ້ເດ້ ອັນນີ້ນ້ອງຂອງສາວບົວ. ເອີ ນ້ອງຫຼ້າເພິ່ນບໍ່ອັນນີ້? ນ້ອງກາງ ນ້ອງກາງ ມາແຕ່ໄທບໍ່? ຄືບໍ່ເຄີຍເຫັນ. ແມ່ນ ມາແຕ່ໄທ. ເອີ ຫາຊິມາແຕ່ໄທ. ເອີ ມາຍັງຕໍ່ບັດບໍ່? ມາພັກຜ່ອນ. ເອີ ໂຕກໍໄປຫຼາຍປີເຕີບໄດ໋ເນາະ ໂຕໄປເນາະ. ພາກັນຊິເຮັດພຽງອັນນີ້ບໍ່? ຊິພາກັນເຮັດພຽງອັນນີ້ນະ? ເທພື້ນໃຫ້ເພິ່ນນີ້. ຊິເທພື້ນໂຕນີ້ບໍ່? ເທພື້ນກັອກນີ້. ເທພື້ນກັອກນີ້ຕິ? ເທພື້ນ ເພາະວ່າມັນຢູ່ນ້ຳໆສະບາຍ. ເອີ ບໍ່ເປື້ອນຂີ້ຕົມເດ້. ຊິເທທົ່ວນີ້ເລີຍເນາະ. ທົ່ວນີ້. ໂອ້ ສາວກຶມນີ້ເກັ່ງເດີພີ່ນ້ອງ ກັບຜູ້ໃຫຍ່ເພິ່ນນີ້ໃຈບຸນໄດ໋ນີ້ ໃຈບຸນໃຈດີອີ່ຫຼີຫຼໍເດ້ອັນນີ້ເນາະ. ເພິ່ນກຳລັງອັນຊິເທເນາະ. ເອີ ທັງເກົ່າທັງໃໝ່ ເຮົາດີໃຈແບບດີໃຈແບບນີ້ແບບນີ້ເນາະ. ໂອ້ ມີຕາໜ່າງຄັກແນ່ເນາະອັນນີ້. ສະບາຍດີສາວຈ້ອຍ ສະບາຍດີບ່າວວຽງ. ເບິ່ງ ເບິ່ງກ່ອນເດີພີ່ນ້ອງ ສ່ອງເບິ່ງກ່ອນ. ປ້າ ພີ່ນ້ອງເດ້ ຫາເບິ່ງກ່ອນແຫຼະເນາະ. ໂອ້ ຕາໜ່າງ ໂອ້ ຢ້ານຕາໜ່າງເຫ່ຍບໍ່? ຢ້ານທຸກຢ່າງນີ້ແຫຼະລາວວ່າ. ເອີ ມີເຫຼັກ ເຮັດຫຍັງເຫຼັກ? ເຫຼັກເສັ້ນນີ້ຊິເຮັດຫຍັງອັນນີ້? ເອົ້າ ປະຕູເດ້. ຊິເຮັດຮົ້ວອີກ ປະຕູ ເຮັດປະຕູທາງເຂົ້າ. ໂອ້ ພີ່ນ້ອງເອີຍ ປະຕູຫຍັງເດ້ ສາວກຶມເນາະ. ປະຕູເຂົ້າເດ້ບັດນີ້ ໃຈບຸນໃຈດີອີ່ຫຼີສາວກຶມນີ້ເດ້ພີ່ນ້ອງ. ຄັກແນ່ອີ່ຫຼີບາດນີ້ ຈັກວ່າຊິໄດ້ເຮືອນງາມບໍ່ຈັກບາດນີ້ເນາະ. ໄດ້ຍິນແວ່ວໆຢູ່ເດ້. ເອົາ ມີເກີບອີກ ເກີບຊື້ໃຫ້ຂ້ອຍບໍ່ນີ້? ໃຫ້ຊ່າງເພິ່ນຕິ. ຊື້ເກີບໃຫ້ຊ່າງ. ຮະ ເກີບຊ່າງບໍ່ອັນນີ້? ມີໃໝ່ຢູ່ກໍຍັງຢາກອັນນັ້ນເນາະ. ເອີ ເອົາ ສະບາຍດີອີກເທື່ອໜຶ່ງສາວຈ້ອຍ. ເຈົ້າວ່າເປັນແນວໃດ ເຈົ້າເຫັນນະບັດນີ້? ແມ່ນຫຍັງຍໍຂຶ້ນມາຫຍັງອັນນີ້ ປູນນີ້? ເອົາ ເພິ່ນຊື້ມາແຕ່ວານນີ້ ເພິ່ນຢ້ານມັນຄົນຫຳເດ້. ເຮືອນຢູ່ຫັ້ນ ເອີ ເຮືອນຫັກ. ເອົາປູນຂຶ້ນມາວານນີ້ຫັກ. ເອົ້າ ໂຊກຫຼົ່ນທັບຈົນເຮືອນຫັກ. ຢ້ານມັນຖືກຝົນຊ່ຳໃດ ເອົາມາໄວ້ປັນແຮງຈົນເຮືອນຫັກ. ໂດຍແມ່ນ. ເອີ ເຈົ້າຖາມຫຍັງບ່າວວຽງກີ້ນີ້ ເຈົ້າວ່າຈັ່ງໃດຕິ? ເຈົ້າເບິ່ງແລ້ວເຈົ້າວ່າຈັ່ງໃດ ຈະແຕກຕ່າງຫຍັງຢູ່ບໍ່ເຈົ້າວ່າ? ໂອ້ ຄືວ່າສວຍຂຶ້ນເນາະ. ຂອບໃຈເດີບ່າວ. ເອີ ເອົາ ເຈົ້າບອກໃຫ້ຂ້ອຍເປີດໃຈ ຂ້ອຍກໍຕ້ອງສວຍແດ່ໜ້ອຍໜຶ່ງ. ຕ້ອງສວຍຂຶ້ນເນາະ. ເອີ ງາມຂຶ້ນກວ່າເກົ່າເນາະ. ໂອ້ ມີຊູ້ມີແຟນ ມີຜົວກະ ຫ້ວຍ ມັນກໍລືມຫຼາຍອັນຫຼາຍແນວໄດ້ບັດແລະ. ຕໍ່ໄປເນາະ. ໂອ້ໂຍ ກໍລືມແລ້ວ. ມີກຳລັງໃຈທີ່ດີເນາະ. ແມ່ນ ມີກຳລັງໃຈທີ່ດີໄດ໋ສາວຈ້ອຍ. ເອີ ມັນກໍບໍ່ຄິດແນວບໍ່ດີແລ້ວ ມັນກໍລືມ ຄ່ອຍລືມໄປແລ້ວເນາະ. ແມ່ນໆ. ໂດຍແມ່ນ. ເອີ. ປາໂທ້ ມີອັນຂ່າວເລື່ອງເຮືອນເລື່ອງຊານນຳຢູ່ບໍ່ຈັກນີ້ບໍ່? ກະຍັງບໍ່ຮູ້ດອກຂ້ອຍ ໄດ້ແວ່ວໆ ຫວ່າງກີ້ນີ້ແຫຼະ ຫວ່າງເວົ້າ ສິດເວົ້ານີ້ແຫຼະ. ສາວກຶ້ມລາວຍັງບໍ່ໄດ້ແຈ້ງຫຍັງບໍ່? ເອົາໂຕນີ້ກ່ອນບໍ່? ກໍແມ່ນ ລາວກໍໜ້າຈະເຮັດໄປແບບທີລະຂັ້ນຕອນຫັ້ນແຫຼະ. ແມ່ນ ເອົາຕົວຮົ້ວນີ້ແລ້ວກ່ອນເນາະ. ແມ່ນໆ. ໂດຍ. ໄດ້ຮົ້ວໄດ້ຫຍັງກໍຄັກໄດ໋ບາດນີ້ເນາະ ເວລາພີ່ນ້ອງເອີຍ ເວລາເຮົາປູກຜັກກະເນາະ ປ້າເນາະ. ແມ່ນ. ປູກຜັກເຮົາກໍບໍ່ຕ້ອງຈຳເປັນຕ້ອງແບບຢ້ານຫຍັງລະແວງ ບໍ່ຢ້ານຫຍັງເຂົ້າມາ ແບ້ຢ້ານງົວ ເພາະວ່າ ບໍ່ຢ້ານແລ້ວ. ຄັກອີ່ຫຼີບາດນີ້ພີ່ນ້ອງເອີຍເນາະ. ບໍ່ຢ້ານຫຍັງເລີຍ ບໍ່ຢ້ານຫຍັງເລີຍ ປອດຈາກສານພິດ. ປອດສານພິດອີກບາດນີ້ ຜັກກໍແມ່ນປອດສານພິດ ແບບອັນນັ້ນເນາະ. ແຕ່ຕໍ່ໄປກໍວ່າປູກເຮົາຜັກຂາຍພຸ້ນແຫຼະ ນ້ຳກໍມີ ແມ່ນ. ນ້ຳກໍມີ ຮົ້ວກໍມີແຫຼະ ບໍ່ໄດ້ຢ້ານງົວຄວາຍໝົດ. ມັນຊິຫັກຄືຕົວຫຼາຍ. ສາວຈ້ອຍ ພີ່ນ້ອງເອີຍເນາະ ເຮັດງາມອີ່ຫຼີ ມື້ນີ້ຈັກວ່າເຫັນຜູ້ບ່າວມາເຮັດວຽກນີ້ບໍ່ຈັກດອກອັນນີ້. ມີຢູ່ບໍ່ຜູ້ໂສດນີ້? ໂອ້ ສອງຄົນເດີ. ຫັ້ນເດ ໂອ້ ຂ້ອຍວ່າແລ້ວນາ ຂ້ອຍວ່າແລ້ວພີ່ນ້ອງເອີຍເນາະ. ກະຄົນເຮົາມັນກໍຕ້ອງສວຍຕ້ອງງາມຊີ້ແຫຼະ ເປັນສາວເບາະ ພີ່ນ້ອງເອີຍເນາະ. ດີກວ່າຢູ່ໃນແບບໂລກຊຶມເສົ້າຕະຫຼອດຊີວິດເນາະ. ຖືກ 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 ຖືກ. ມັນກະຄົງຊິວ່າໄດ້ກຳລັງໃຈຈາກບ່າວສິດແດ່ ແລ້ວກະ ບ່າວວຽງ ບ່າວວຽງແດ່ ສາວກຶມ ຫຼາຍຄົນ ສາວກຶມແດ່ ພີ່ສາລະ ທຸກຄົນເລີຍ ທຸກຄົນ. ທີ່ລາວຫຼາຍເດ້. ແມ່ນບໍ່? ຫຼາຍແຮງ ຕິດແຕ່ບໍ່ລົງໄປນີ້ ຕິດນີ້ຫຸ້ມຍົວໆເຂົ້າມາ ສະແດງຄວາມດີໃຈນຳແຊວໆ. ເບິ່ງພີ່ນ້ອງ ເບິ່ງແດ່ ອັນ ໃຫ້ເບິ່ງອີກກ່ອນ ຫຼັງຄາລາວເດີ ຫຼັງຄາແຕ່ງ ຫຼັງຄານີ້ແບບວ່າຢ້ານລົມພັດ ແລ້ວກະເອົາຂີ້ຫີນເຕັງໄວ້ນະ ນະ ນະ. ເວລາລົມເພິ່ນຕີ. ກັບປູນ ໄປເບິ່ງເຮືອນຫັກກ່ອນພີ່ນ້ອງ. ປາ ເຮືອນລຸເລີຍບາດນີ້. ໂອ້ ຫັກເລີຍ ຫັກເລີຍໄມ້ນີ້ເນາະ ມັນດອກເບິດແລ້ວອັນນີ້ພີ່ນ້ອງເອີຍ. ເບິ່ງນີ້ ເບິ່ງນີ້ ເບິ່ງ ຂ້ອຍຊິຣີວິວໃຫ້ເບິ່ງ ມັນດອກ ມັນປວກກິນເບິດແລ້ວ ເບິ່ງນີ້ ມີແຕ່ປວກນະ. ປວກກິນໄມ້. ເພາະວ່າໄມ້ອັດເຮັດແບບມັນ ປວກກິນແລ້ວ ປວກ ຄືວ່າມັນຢູ່ໄດ້ແຕ່ປະມານປີ 2 ປີ ຢູ່ໄດ້ບໍ່ດົນ. ນີ້ປວກມັນກິນບໍ່ໄດ້ນີ້ ຮອຍປວກໄດ້ກິນນີ້ ວ່າຫຍັງນີ້ ຍັງຢູ່ໄດ້ແຕ່ 2 ປີໄດ້ ຜ້າກະຈາດ ຖ້າເປັນຜ້າໄມ້ກໍໄດ້. ມາຈອບເບິ່ງພີ່ນ້ອງເນາະ ເຂົ້າມາຈອບເບິ່ງບໍລິເວນເຮືອນເນາະ ເບິ່ງ ດຽວຂ້ອຍໃຫ້ເບິ່ງອີກພີ່ນ້ອງ. ເບິ່ງແດ່ ປວກຖືວ່າມັນກິນຈົນອີ່ມແລ້ວນະພີ່ນ້ອງເອີຍ. ຫຼາຍປີຄືວ່າເຮືອນຕ່ຳ ມັນຢູ່ກັບດິນບັດ ສຳຄັນຊິໄດ້ ຜູ້ມື້ນີ້ເຂົາເຈົ້າເຮັດແຕ່ເຂົາຢາກເຮັດເສົາປູນເສົາຫຍັງເລີຍ ເພື່ອວ່າເຮົາດູແລງ່າຍ ເວລາປວກຂຶ້ນປວກຫຍັງກໍເຮົາກໍໄດ້ເບິ່ງງ່າຍເດ້. ເຫັນໄວເນາະ. ແມ່ນ. ແຮງກະເຕັກກວ່າເຮືອນນ້ອງແດງອີກອັນນີ້ເນາະ. ບໍ່ໄດ້ໄປຂຸດຈິລໍບໍ່ມື້ນີ້? ໄປ ສາວກຶມບໍ່ໃຫ້ໄປ ສາວກຶມໃຫ້ເຝົ້າເຂົາເຈົ້າ. ລະວັງແຕ່ວ່າຢ້ານຖ່ານມັນຍັງຕົກໃສ່ແປ້ນຫົວໄມ້ນີ້ ໂອ້ຍ ລວກໄປໝົດເລີຍ. ສາວກຶມໃຫ້ ສາວກຶມໃຫ້ຢູ່ເປັນກຳລັງໃຈໃຫ້ຊ່າງ ໃຫ້ຊ່າງ. ກັບຊ່ວງນີ້ແບບທີມງານເຂົ້າມາຖ່າຍຄລິບຖ່າຍຫຍັງແດ່ນະ ບໍ່ຕຸຈິດ. ຢ້ານວ່າເຂົ້າມາແລ້ວບໍ່ພໍ້ຊິເພິ່ນແບບນີ້ນະ ເຂົ້າມາກະຖືກວ່າຈັງຫວະ ກັບອັນໃຫ້ ໃຫ້ໄປຜູ້ໜຶ່ງຢູ່ຜູ້ໜຶ່ງ ເນາະ. ໃຫ້ຢູ່ເຢັນນ້ຳໃຫ້ຊ່າງກິນເນາະ ພໍມີແຮງຊິມີເມື່ອຍແດ່ ຜູ້ສາວເຢັນໃຫ້ກິນມັນລະຫົວມີແຮງຕິພີ່ນ້ອງ. ເຮັດກິນເປັນຢູ່ບໍ່ເຈົ້າ? ເປັນ. ເຮັດເປັນຢູ່ເນາະ ຂໍແຄ່ວ່າມີແນວໃຫ້ເຮັດເນາະ. ແມ່ນ. ລາບຊີ້ນເຮັດເປັນບໍ່? ໄດ້ເບິດ. ລາບຊີ້ນ ໂອ້ ອາຫານຈີນ ອາຫານໄທ ເຮັດເປັນນະ ຄັນມີນະ ມີແນວໃຫ້ເຮັດ. ຂໍແຄ່ເຄື່ອງມັນຄົບກໍໄດ້. ເຄື່ອງມັນຄົບກໍໄດ້. ໂອ້ຍ ຊອຍຈຸຈັກບາດເດ້ເນາະ ບໍ່ວຽງ. ແມ່ນໆ. ຄິດວ່າກ້ອຍເດິກຊັ້ນ. ແມ່ນຫຍັງກ້ອຍເດິກ ແມ່ນຫຍັງກ້ອຍເດິກ? ເອົ້າ ຂ້ອຍກໍບໍ່ຮູ້ ໄດ້ຍິນແຕ່ເຂົາວ່າ. ເອົາແລ້ວ ຂ້ອຍຫາກໍໄດ້ຍິນໄດ້ກ້ອຍເດິກ ໄດ້ຍິນເດ້ ຕູ້ຊິດເອີຍ. ເອົ້າ ກໍພາທຸກຄົນເວົ້ານົວຫົວມ່ວນຢູ່ນີ້ກໍຍັງ ແມ່ນໆ ແມ່ນໆ ບໍ່ໄດ້ເຫັນໜ້າໄອ້ຕູ້ຊິດດົນແລ້ວກໍເລີຍຫຍອກນີ້ນະ. ມາອາທິດໜຶ່ງຈັ່ງມາເທື່ອໜຶ່ງໄອ້ຕູ້ຊິດ ຄັນວ່າ ຢອດໆມາແບບລອຍມາເນາະ. ໂດຍ ແມ່ນ ຄືໄອ້ວຽງເພິ່ນມາຢູ່ມື້ກໍຫຍອກ. ໂອ້ ມາຄູ່ມື້ໄດ້ຂ້ອຍນະ. ວານນີ້ເຈົ້າກໍມາບໍ່? ມາ ວານນີ້ຖ່າຍຄລິບສາວຈ້ອຍໄປ ຄລິບໜຶ່ງລົບອອກ ພີ່ນ້ອງເອີຍ. ເອົ້າ ຄືລົບອັນນະ? ມັນບໍ່ຜ່ານ ແບບວ່າເວົ້າອັນນັ້ນໂພດ ເວົ້າ ບໍ່ຮູ້ຄືກັນ ເວົ້າຊີວິດຈິງຫຼາຍໂພດ. ອາດຈະມີສ່ວນກ່ຽວ. ຢ່າເຮົາເລົ່າເລິກເກີນໄປເນາະ ສາວຈ້ອຍເນາະ. ໂດຍ ແມ່ນ ລາວເປັນຄົນບໍ່ຕົວະເນາະ ສາວຈ້ອຍ ລາວເວົ້າຄວາມຈິງເດ້. ແມ່ນ ກໍເລີຍອັນ ຂໍໂທດ FC ພີ່ນ້ອງເນາະ ທີ່ວ່າໄດ້ລົບຄລິບອອກໄປຄລິບໜຶ່ງ ລົງໄປແລ້ວມັນບໍ່ຜ່ານກົດເພິ່ນ ພີ່ນ້ອງເນາະ. ກໍເລີຍລົບອອກຄລິບໜຶ່ງ ສາວຈ້ອຍ ເມື່ອວານ. ແມ່ນ ບາງທີຂ້ອຍກໍບໍ່ຢາກເວົ້າ ກໍຢ້ານວ່າຖ້າຈີບມາແລ້ວຂ້ອຍຕ້ອງເວົ້າອອກໄປ ພໍໂຫຼດຄລິບບໍ່ຜ່ານແລ້ວ ບໍ່ໂທດຂ້ອຍເດີ. ບໍ່ ອັນນີ້ອ້າຍບໍ່ໄດ້ໂທດເຈົ້າດອກ ໂດຍ ມີແຕ່ວ່າແຈ້ງໃຫ້ FC ຮູ້ວ່າເປັນຫຍັງ ບ່າວວຽງຄືລົບຄລິບເນາະ. ໂດຍ ໂດຍ ເຮົາຕ້ອງອັນແຈ້ງໃຫ້ເພິ່ນຮູ້ນຳໄດ໋. ຈັກໜ້ອຍຊິວ່າ ຢ່າເວົ້າຫຼາຍ ຈັກໜ້ອຍອັນອ້າຍຢູທູບລາວຮ້າຍນະ ພໍແລ້ວ. ຈັກໜ້ອຍເຈົ້າຂອງເພິ່ນຊິຮ້າຍເນາະ. ແມ່ນ ປ່ຽນເລື່ອງໃໝ່. ໂດຍ ໂດຍ ຄືຊິໂດຍຍາດ ພີ່ນ້ອງເອີຍ ຊິພາມາເບິ່ງທີມງານຊ່າງຂອງສາວກຶມ ລາຍລະອຽດແດ່. ໂອ້ ກຳລັງຊິພາກັນເຮັດແບບເທເລີຍ ປະສົມຢູ່ໃນຫັ້ນເລີຍໂລດເນາະ. ໂດຍ ສົມຂະລົນຂະລົນແຫຼະເທເລີຍ. ເວລາເຮົາອາບນ້ຳ ຫຼືວ່າເຮົາຊັກເຄື່ອງ ມັນກະງ່າຍ ອະນາໄມງ່າຍເນາະ. ມັນບໍ່ເປື້ອນ ມັນບໍ່ເປື້ອນ ເຮົາລ້າງຖ້ວຍລ້າງບ່ວງຢູ່ນຳຫັ້ນເລີຍເດ້ພີ່ນ້ອງ. ເສົາໂຕນີ້ບໍ່ໄດ້ເທບໍ່? ຝັງເອົາບໍ່? ຂຸດເລິກເຕີບຢູ່ບໍ່? ຝັງແລ້ວກໍຊິເອົາປູນເທທັບ ເອົາປູນເທທັບເລີຍເນາະ. ແມ່ນ ຍັງຂຸດຢູ່ ເຖິງແທ້ນະ ເຈາະອີກຊິແລ້ວລະ ຮູໜຶ່ງ ເປີດຮູຂຸມຢູ່ຕິ ຂອງບໍ່ເຮັດອັນແບບອັນລື່ນລົ້ນອອກມາ ເສົາແບບເທກວມເລີຍຫັ້ນນະ. ຄືວ່າແລ້ວ ແລ້ວເພິ່ນຕອກແລ້ວແຫຼະພີ່ນ້ອງ ແບບວ່າບໍ່ເຮັດລື່ນອອກມາຊີ້ນະ ລື່ນອອກມາຫວ່າງນີ້ ປະມານນີ້ ປະມານນີ້ ໂຕນີ້ ອັນນີ້ປະມານນີ້ ເສົາເລີຍໄດ໋. ຕອກເສົາໃຫ້ແໜ້ນເລີຍໄດ໋. ໂອເຄ ເຮັດອອກມາພີ້ໄດ້ ເຫັນເສົາຢູ່ໃນມັນພຸ້ນ ດຽວຕອກເປັນຫຼັກ ຕົກມາເລີຍ ມາເລີຍ ຕົກມາແລ້ວເດີ ຝົນມາແລ້ວເດີ ພີ່ນ້ອງເອີຍເນາະ. ນີ້ຜົວສາວບົວ ສາວບົວກະຊຸມື້ນີ້ກະແຂງແຮງເລີຍເນາະ ເຮັດໄຮ່ເຮັດນາປົກກະຕິ. ກະບໍ່ໄດ້ໃຫ້ເພິ່ນເຮັດດອກ. ໂອ້ ມີແຕ່ໃຫ້ເພິ່ນເຮັດກັບເຂົ້າ ໄວ້ໃຫ້ກິນລະ. ໂອ້ ເຮັດແນວຢູ່ແນວກິນ. ແມ່ນ ເບິ່ງວຽກເບົາໆເນາະ. ແມ່ນ ບັດລົດໄຖເດ້ ລົດໄຖໃໝ່ໃຊ້ງານຄັກຢູ່ບໍ່? ຄັກ. ເອີ ບໍ່ໄດ້ສໍ້ ບໍ່ໄດ້ສໍ້ເນາະ. ໂດຍ ໃຊ້ນີ້ແຫຼະພີ່ນ້ອງ ຄົນດຸຄົນໝັ່ນ ເຮັດໄຮ່ໄຖນາກໍສຳບາຍ. ໄດ້ລົດໄຖອີກ ຜູ້ໃຫຍ່ຊື້ລົດໄຖໃຫ້. ໂດຍ ຜົວສາວບົວ ມີລົດໄຖເດ້ ຄົນດຸເຮີ້ຍ. ໂອ້ ປີກາຍນີ້ໄຖນາ ລົດຕາຍຄາໄຮ່ນາ ພາກັນຍູ້ຂຶ້ນ. ເອີ ເອົາລົດຄັນໜຶ່ງ ຄັນອື່ນມາແກ່ລົດພີ່ນ້ອງ ແລ້ວມາແກ່ຂຶ້ນຈາກໄຮ່ນາ. ເອີ ຫາກແຕ່ວ່າຍັງ ໂຄງມັນເນາະ ໂຄງມັນນີ້ຍັງເປັນຕົວເກົ່າ ຍັງດີຢູ່ ຍັງດີຢູ່ເນາະ. ແມ່ນ ຍັງໄດ້ໃຊ້ໄດ້ຫຼາຍປີ. ໂດຍ ແຕ່ວ່າຈັກນີ້ໃໝ່ເລີຍ. ໂດຍ ມືໜຶ່ງເລີຍ ມືໜຶ່ງເລີຍ. ເອີ ໂຄງເກົ່າ. ດີໃຈນຳ ໂດຍ ເກັບຮັກສາໄວ້ພີ່ນ້ອງເອີຍເນາະ. ໂອ້ ຜູ້ໃຫຍ່ເພິ່ນຊື້ໃຫ້ ຖືວ່າມີຄຸນຄ່າຫຼາຍເດ້ພີ່ນ້ອງເອີຍ. ດີທີ່ສຸດ ຜູ້ໃດທີ່ເຫັນຄຸນຄ່າຂອງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ນະ ໂອ້ຍ ບຸນຄ້ຳນຳຊູ ເຮັດຫຍັງກໍຂຶ້ນກໍເກີນພີ່ນ້ອງເອີຍ. ເຮັດຫຍັງກໍມີແຕ່ສິ່ງດີໆ. ຖ້າເຮົາໄດ້ຂອງມາງ່າຍແຫຼະ ເຮົາບໍ່ເຫັນຄຸນຄ່າ ຊ້ຳບໍ່ໜຳເຮົາເນລະຄຸນຜູ້ຫຼັກຜູ້ໃຫຍ່ ໂອ້ຍ ໜຶ່ງມາເພິ່ນເສຍໃຈໂລດແລ້ວ ສອງມາເຈົ້າບໍ່ໄດ້ມີຄວາມຈະເລີນໃດ ແມ່ນໆ ໃນຊີວິດໃດ. ໂດຍ ແມ່ນຢູ່ ບໍ່ໄດ້ມີຄວາມຈະເລີນຫຍັງໃດ. ໂດຍ ເຮັດຫຍັງກໍມາຫຼຸດຊຸດຊ່ວຍໄປ. ຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ຢາກຊ່ອຍເຮົາ ຄັນເຮົາບໍ່ຮູ້ຈັກບຸນຄຸນເພິ່ນ ພີ່ນ້ອງເອີຍ. ຄົນດຸຄົນໝັ່ນໄດ້ສະບາຍ ເຮັດຫຍັງກໍເພິ່ນກໍຢາກສະໜັບສະໜູນ ແບບຜົວສາວບົວນີ້. ເຮັດໄຮ່ເຮັດນາແຫຼະ. ຊ່ວງນີ້ພັກບໍ່ ເຊົາແລ້ວບໍ່ ໄປເຮັດງານຢູ່ໂຮງງານບັດນີ້? ເຊົາແລ້ວ ເຮັດນາແລ້ວກໍ ຂ້ານ້ອຍກໍອອກ. ເຖົ້າ ຍາມແລ້ງຈັ່ງວ່າກັນໃໝ່. ໂດຍ. ເພາະວ່າຮອດຍາມນາມາກະ ຂ້ານ້ອຍກະໄດ້ອອກມາເຮັດນານະ. ໂອ້ ດີແລ້ວ ດີແລ້ວເນາະ. ໂດຍ. ອັນນີ້ຊິເຈາະໃຫ້ເຮັດຫຍັງໂຕນີ້? ຊິເຮັດຫຼັກອັນໂຍມກອກນ້ຳ. ໂອ້ ເຮັດແບບນັ້ນເອົາ. ແມ່ນ. ເຮັດແບບຢືນໂຍມເລີຍ ເຮັດແບບລຸ້ນຄາວຕະກີ້. ທາງອັນປ້າແອລາວກໍຊິໂຍມໄດ້ບັດນີ້ ເນາະ. ໂຍມໄດ້ແລ້ວ ມັນຢູ່ຕ່ຳເດ້. ປ້າແອລາວກະໄດ້ຢືນໂຍມເອົາແບບນີ້. ແມ່ນ. ຢືນໂຍມແບບນີ້ ພີ່ນ້ອງເອີຍເນາະ ແບບລາວກໍບໍ່ໄດ້ຢືນເນາະ. ແມ່ນໆ. ໂອ້ ສຸດຍອດ. ປົກກະຕິຖ້າເຮົາຂຶ້ນໄປງອຍຕົວນັ້ນບໍ່ໄດ້ ມັນຢ້ານມັນຫັກເນາະ. ຄັກໆໆໆເນາະ. ປ້າຊາລາບໍ່ໃຫ້ຂຶ້ນ. ໂອ້ ພີ່ນ້ອງເອີຍເນາະ ຄັກອີ່ຫຼີ ອັນນີ້ຊົມເຊີຍ ຊົມເຊີຍ ພີ່ນ້ອງເອີຍເນາະ. ນີ້ ຫາກະພາກັນມາເຮັດມື້ນີ້ບໍ່ ອັນນີ້ນະ? ວານນີ້. ໂອ້ ຕັ້ງແຕ່ວານນີ້. ວານນີ້ຂຸດຂຸມ ມື້ນີ້ມາຝັງແລ້ວ ມາເຮັດອັນນີ້. ຂຸມວານນີ້. ຝັງລະໂຄແລ້ວກໍມານີ້ ມາເຮັດຕົວນີ້. ເປັນอะไรເມື່ອຄືນນີ້ ກັບອັນນອນບໍ່ຫຼັບບໍ່ ໄດ້ຂ່າວວ່ານອນບໍ່ຫຼັບບໍ່? ເປັນอะไรຄືນອນບໍ່ຫຼັບ? ຈັບຟ້າວເຮັດເນາະ ຢ້ານຝົນລົງມາເນາະ. ໂດຍ. ຢ້ານຝົນລົງມານີ້ລຳບາກເລີຍເດ້ນີ້. ຕົກລົງມານີ້ເທປູນນີ້ ໂອ້ຍ ແລ້ວແຫຼະ ບໍ່ແຂງ. ກະຊິຄຶ້ມໆຢູ່ໄດ໋ລະພີ່ນ້ອງເອີຍ ຫາກແຕ່ວ່າມັນມີບ່ອນເປີດຢູ່ເທິງຟ້າກະໄດ້ ຄຶ້ມຢູ່ ແຕ່ວ່າກະມີບ່ອນເປີດເນາະ. ໂອເຄ ທຸກຄົນເອີຍເນາະ ບັດນີ້ຕຸສິດກະຊິໄດ້ຂໍໂຕຈົບຄລິບລົງພຽງສ່ຳນີ້ ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄອບຄົວນີ້ແດ່ ພີ່ນ້ອງ ຄອບຄົວຂອງສາວຈ້ອຍ ພີ່ນ້ອງເອີຍເນາະ. ຂໍໃຫ້ລາວຢູ່ກັບແມ່ຢ່າງມີຄວາມສຸກ ແລະກໍຂອບໃຈຜູ້ຫຼັກຜູ້ໃຫຍ່ ຂອບໃຈເອື້ອຍຊາຣາ ເອື້ອຍກຶມເນາະ ທີ່ວ່າມີຈິດໃຈບຸນເນາະ ທີ່ວ່າຊ່ວຍເຫຼືອຄອບຄົວນີ້ເນາະ ໃຫ້ມີສ່ຳນີ້ ພີ່ນ້ອງເອີຍ ດີມົກດີໃຈນຳ. ຂໍໃຫ້ເອື້ອຍຊາຣາໄດ້ບຸນຫຼາຍໆເດີເນາະ ແລະ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ. ສຳບາຍດີ ສະບາຍດີ.